ມື້ນີ້ຊິພາມາກິນອາຫານຝຣັ່ງ ມີເຂົ້າຈີ່ ຊີ້ນໄມ້ ມີໄຂ່ດາວ. ສະບາຍດີ ເຮລໂລ ມື້ນີ້ຊິພາມາກິນອາຫານຝຣັ່ງ ມີໄຂ່ດາວ. ອາຫານຫວຽດ ອາຫານຫວຽດຫວາ? ໂອ້ ເວົ້າຜິດ ມີ ອັນນີ້ຊີ້ນໄມ້ ຊີ້ນໄມ້ ຫວຽດ ເຂົ້າຈີ່. ມື້ໜ້າຊິພາກິນເຂົ້າຈີ່ປາເຕ້ເດີ ຄົນໄທເຂົາເຈົ້າມັກກິນເຂົ້າຈີ່ປາເຕ້. ມາເດີ ມາກິນນຳກັນເດີ. ເຂົ້າຈີ່ ນີ້ຄືຊີອິ້ວ. Thank you. ອະລ່ອຍໄໝເຈ້? ໃສ່ໝາກເຜັດນະ. ວາງໂລດເລີຍຄ່ະ. ເຫັນ. ສ່ຳນີ້ກໍໂອເຄແລ້ວ ກິນແບບທຳມະຊາດ ທຳມະຊາດ ທຳມະຊາດ. ຊີ້ນໝາມັນຄືໄດ້ໜ້ອຍ. ຕ້ອງມີບ່ວງບໍ່? ເອົາບ່ວງໄປ. ເຮົາຈະມາກິນເຜັດອະ. ອະລ່ອຍ ແຊບ. ເຂົ້າຈີ່ກອບດີເນາະ. ອາຫານຫວຽດນາມ. ບໍ່ໄດ້ກິນດົນແລ້ວ ພາເພິ່ນມາແລ້ວ. ກິນແບບນີ້ແຫຼະ ກິນບໍ່ສຸພາບປານໃດ. ອະລ່ອຍໃຊ່ໄໝ? ໄປກິນກ້ອນໜຶ່ງພໍດີອີ່ມ. Breakfast ມັນວ່າຄືອອກສຽງຖືກບໍ່? Breakfast. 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 ອັນນີ້ເຂົາຮ້ອງອາຫານຫວຽດນາມແມ່ນເນາະ. ຊີ້ນໄມ້ ຊີ້ນໄມ້ ຫວຽດນາມ ຫວຽດນາມ ຂອງຫວຽດນາມ. ມາເດີ ມາກິນນຳກັນເດີ. ກອບຄັກ. ສຽງລົດ. ແຊບມາກເລີຍ. ຊອດພິດຊາພຸ້ນເດ້. ຢ່າງດຽວ. ອະລ່ອຍ ແຊບ. ພາສາລາວຮ້ອງວ່າແຊບຫຼາຍເດີ. ພາສາອີສານກໍເວົ້າຄືກັນແຫຼະເນາະ. ແຊບ ແຊບ. ພາສາລາວແຊບ ພາສາອີສານແຊບ ແຊບ ແຊບ. ສຽງເຍີນໆບໍ່? ໝູ່ຂ້ອຍຄົນມາເລ ເອົາ ພາສາລາວແຊບກັບພາສາອີສານແຊບວ່າຈັ່ງໃດ? ຖາມ ແລ້ວກໍເປັນອັງກິດເນາະ ເຂົາກໍວ່າ ພາສາລາວອອກສຽງແຊບ ພາສາອີສານແຊບ. ອຸ້ຍ ຄືກັນວ່າ. ພາສາກຸງເທບ ອະລ່ອຍ. ເຄີຍກິນບໍ່? ໄທກໍຈະມັກແມ່ເຂົ້າຈີ່ປາເຕ້ ມາລາວຕ້ອງເອົາເຂົ້າຈີ່ປາເຕ້ກັບ ແມ່ນບໍ່? ແມ່ນ. ເວົ້າຫຍອກ ເວົ້າຫຍອກ ໄທກໍມີຄືກັນ. ແຊບກວ່າເຮົາ. ເຂົາເຈົ້າເຮັດແຊບ. ເຂົ້າຈີ່ຫຼາຍ ລາວມີແຕ່ຫວຽດເຮັດ ມີແຕ່ເກັ່ງ. ຄົນລາວເຂົາເຈົ້າບໍ່ເຮັດດອກ. ເຮັດບໍ່ເປັນ. ເຮັດບໍ່ເປັນ ເພາະວ່າມັນເປັນຂອງຄົນຫວຽດ ສູດນີ້ມາຈາກຫວຽດນາມ. ຝຣັ່ງ. ມື້ແລງຊື້ໄຂ່ລວກກິນບໍ່? ເຮັດກິນໄຂ່ລວກເດ້. ກິນໄຂ່ລວກເດ້. ຄົນໄທເຂົາເຈົ້າຍັງມັກເດ້. ດຽວມື້ໜ້າພາມາກິນໄຂ່ລວກ. ເຂົາເອີ້ນໄຂ່ຂາວ. ໄຂ່ຂາວ ໄຂ່ຂາວ. ຢູ່ລາວບໍ່ແມ່ນເດ້ ໄຂ່ຂາວມັນຕ່າງຫາກເດ້. ແຕ່ວ່າຢູ່ລາວໄຂ່ຂາວນີ້ຊິເປັນແບບໄຂ່ຕົ້ມທຳມະດາໜ້ອຍເທີ. ໄຂ່ໄກ່ ໄຂ່ໄກ່. ມັນຊິເປັນລູກແບບບໍ່ທັນເປັນເທື່ອ. ໄຂ່ລູກຄົນລາວມັນຈະເປັນໂຕນ້ອຍໆນະ ເລີ່ມເປັນໂຕລູກອ່ອນ. ກະຈາຍເງິນເຈົ້າ. ກະຈາຍເງິນເຈົ້າລ້ຽງມາໄດ້. ເອີ ດຽວຊິລ້ຽງດອກ ເພິ່ນຍັງບໍ່ທັນໄດ້ຈ່າຍເງິນ. ຄວາມຈິງຂ້ອຍເຮັດກໍເປັນ. ແມ່ນບໍ່? ເອົ້າ ກໍຊື້ໝໍ້ມາໃຫ້ແລ້ວແຫຼະ. ໂອ້ ໝໍ້ຢູ່ບ້ານນີ້ກໍຫຼາຍ. ໝໍ້ນີ້ນີ້ເດ້. ອ້າວ ກໍເອົາມາຕົວະ. ຄົນເອົາໄໝ? ຂ້ອຍເຮັດເປັນອາຫານເຊົ້າເພິ່ນ ເພາະວ່າຂ້ອຍເຄີຍເຮັດຢູ່ຮ້ານເບເກີຣີ ກໍເລີຍຈະເຮັດພວກອາຫານນີ້ເປັນ. ຂ້ອຍບໍ່ໄດ້ເຮັດຢູ່ເບເກີຣີ ຂ້ອຍບໍ່ໄດ້ເຮັດເປັນ. ເຮັດຫຍັງ? ເຮັດຫຍັງບໍ່ເປັນ. ບອກອາຫານເຊົ້າ ແຊນບອກແຊນວິດເຮັດເປັນ. ແມ່ນ. ແມ່ນ. ໄປຖາມເຈົ້າລອບ ອີ່ມແລ້ວບໍ່? ອີ່ມແລ້ວ ມັນເບິດເລີຍເດ້ ເບິດແລ້ວກໍອີ່ມແລ້ວ. ເຊື່ອວ່າວັນນີ້ມັນຕ້ອງດີກວ່າເດີມ. ສຳລັບຄລິບນີ້ກໍມາສ່ຳນີ້ເນາະ ບາຍບາຍ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຂ້ອຍນຳເດີ. ສຳລັບຄລິບນີ້ ບາຍບາຍ.